ມາຮອດປ່າອິສິປະຕະນະມະລຶກະທາຍະວັນ ເມືອງພາລານະສີ ລັດອຸດຕະຣະປະເທດ ປະເທດອິນເດຍ. ເປັນສະຖານທີ່ສຳຄັນໜຶ່ງໃນສີ່ສັງເວຊະນີຍະສະຖານໃນພຸດທະສາສະໜາ ທີ່ຜູ້ສະແຫວງບຸນທັງຫຼາຍຈະຕ້ອງໄດ້ມາສັກກາລະກາບໄຫວ້. ອັນນີ້ແມ່ນທຳມາລາຊິກະສະຖູບ ຊຶ່ງເປັນສະຖູບທີ່ສຳຄັນຢູ່ໃນປ່າອິສິປະຕະນະມະລຶກະທາຍະວັນນີ້. ທຳມາລາຊິກະສະຖູບນີ້ ແຕ່ກ່ອນພະເຈົ້າອະໂສກມະຫາລາດໄດ້ສ້າງໄວ້ ຊຶ່ງບັນຈຸພະບໍລົມສາລີລິກະທາດຂອງພະພຸດທະເຈົ້າ. ມາຕົກປີ ພ.ສ. 2336 ພະເຈົ້າເຈຕະຊິງ ຊຶ່ງເປັນກະສັດປົກຄອງ ກະສັດຮິນດູປົກຄອງເມືອງພາລານະສີ ໄດ້ມາມ້າງເອົາດິນຈີ່ ເອົາດິນ ເອົາຫີນ ຫຍັງທັງຫຼາຍທັງປວງ ເພື່ອຈະໄດ້ເອົາໄປສ້າງພະລາຊະວັງ ແລະ ໄປຖົມທາງ ກໍເລີຍໄປເຈີພະບໍລົມສາລີລິກະທາດຢູ່ໃນເຈດີນີ້ ໃນສະຖູບນີ້ ກໍເລີຍເອົາໄປລອຍແມ່ນ້ຳຄົງຄາ. ອັນນີ້ກໍຖືວ່າເປັນອີກສະຖູບໜຶ່ງທີ່ສຳຄັນຢູ່ໃນສະຖານທີ່ປ່າອິສິປະຕະນະມະລຶກະທາຍະວັນແຫ່ງນີ້. ປ່າອິສິປະຕະນະມະລຶກະທາຍະວັນນີ້ຈະມີສະຖູບໃຫຍ່ ສະຖູບສຳຄັນຢູ່ສາມຈຸດ. ໜຶ່ງລະແມ່ນທຳມາລາຊິກະສະຖູບ, ສອງ ມູນລະຄັນກຸຕິສະຖູບ. ອັນນີ້ກໍຖືວ່າເປັນກຸຕິຫຼັງທຳອິດຂອງພະພຸດທະເຈົ້າ. ພະພຸດທະເຈົ້າໄດ້ມາຈຳພັນສາ ພັນສາທຳອິດຢູ່ທີ່ປ່າອິສິປະຕະນະມະລຶກະທາຍະວັນ. ພະເຈົ້າອະໂສກໄດ້ສ້າງໄວ້. ແຕ່ກ່ອນສະໄໝພະເຈົ້າອະໂສກມະຫາລາດນີ້ ເຊື່ອກັນວ່າມີຄວາມສູງປະມານ 61 ແມັດເນາະ. ສ່ວນທຳມາລາຊິກະສະຖູບມັນກໍຖືວ່າສູງປະມານ 60 ແມັດ ບໍ່ທຳມະດາ. ພະເຈົ້າເຈຕະຊິງກໍໄດ້ມາຂຸດຄົ້ນເອົາດິນຈີ່ ດິນຫີນ ອີ່ຫຍັງຕ່າງໆ ໄປສ້າງພະລາຊະວັງເນາະ ໃນ ພ.ສ. 2336 ນັ້ນ. ຊ່ວງນີ້ອາກາດຮ້ອນໆ ຢູ່ທີ່ອິນເດຍ ອຸນຫະພູມສູງຫຼາຍ 40 ກວ່າອົງສາເນາະ. ນັກທ່ອງທ່ຽວ ຜູ້ສະແຫວງບຸນກໍຈະບໍ່ຫຼາຍ, ສ່ວນຫຼາຍກໍຈະແມ່ນນັກທ່ອງທ່ຽວຢູ່ກັບທີ່ ຈະມາພັກຜ່ອນ ມາເອົາຄວາມສະຫງົບ. ອັນນີ້ກໍເປັນອີກຈຸດໜຶ່ງທີ່ສຳຄັນ. ອັນນີ້ແມ່ນຍັດສະເຈດີ ຊຶ່ງເປັນເຈດີ ເປັນຈຸດທີ່ພະພຸດທະເຈົ້າໄດ້ໂຜດຍັດສະກຸນລະບຸດ ຢູ່ສະຖານທີ່ນີ້ເນາະ. ປ່າອິສິປະຕະນະມະລຶກະທາຍະວັນນີ້ຈະແຕກຕ່າງກັບບ່ອນອື່ນເນາະ. ຢູ່ສະຖານທີ່ແຫ່ງນີ້ນະ ຈະແຕກຕ່າງກັບບ່ອນອື່ນ ກະຄືມັນສະຫງົບງຽບ ໄດ້ຍິນແຕ່ສຽງນົກ ສຽງກະຮອກກະແຕ. ສົມກັບວ່າເປັນສະຖານທີ່ເຜີຍແຜ່ທຳ, ສົມກັບວ່າເປັນສະຖານທີ່ໝູນທຳມະຈັກ, ໝູນກົງລໍ້ແຫ່ງທຳນະ. ສ່ວນເຮົາແນມໄປເຫັນນັ້ນ ເອີ້ນວ່າທຳມິຄະສະຖູບ ຊຶ່ງເປັນຈຸດທີ່ພະເຈົ້າອະໂສກມະຫາລາດໄດ້ສ້າງສະຖູບໄວ້ ເປັນຈຸດທີ່ພະພຸດທະອົງໄດ້ສະແດງທຳມະຈັກກັບປະວັດຕະນະສູດໃນມື້ຂຶ້ນ 15 ຄ່ຳເດືອນ 8 ເນາະ ກໍເລີຍເກີດຂຶ້ນ ເກີດວັນສຳຄັນໃນທາງພຸດທະສາສະໜາຂຶ້ນ ກໍຄືວັນອາສາລະຫະບູຊາເນາະ. ຫຼັງຈາກໄດ້ສະແດງທຳມະຈັກກັບປະວັດຕະນະສູດ ອັນຍະໂກນທັນຍະໄດ້ມີດວງຕາເຫັນທຳ. ຫຼັງຈາກນັ້ນພະອໍລະຫັນທັງ ພະປັນຈະວັກຄີທັງຫ້າກໍໄດ້ໄປບັນລຸທຳຢູ່ທີ່ທຳມາລາຊິກະສະຖູບ ໂດຍພະພຸດທະອົງໄດ້ສະແດງອະນັນຕະລັກຂະນະສູດຢູ່ສະຖານທີ່ນັ້ນ. ຄ່ອຍຄ່ຳຍາມແລງ ອີກປະມານຊົ່ວໂມງໜຶ່ງ ເຂົາເຈົ້າກໍຈະໄດ້ປິດສະຖານທີ່. ຊ່ວງນີ້ຄົນບໍ່ຫຼາຍປານໃດ ເນາະ ເນື່ອງຈາກວ່າອາກາດຮ້ອນ ອາກາດຮ້ອນ ຮ້ອນ. ຜູ້ໃດມີບຸນກໍຂໍໃຫ້ໄດ້ມາສະຖານທີ່ສີ່ສັງເວຊະນີຍະສະຖານທີ່ສຳຄັນໃນທາງພຸດທະສາສະໜາ ໃຫ້ໄດ້ມາກາບ ໄດ້ມາສັກກາລະ ໄດ້ມາປະພຶດປະຕິບັດທຳ. ເພາະວ່າຜູ້ໃດໄດ້ມາສະຖານທີ່ສຳຄັນຕ່າງໆ ສີ່ສະຖານນີ້ ຖືວ່າປິດອະບາຍຍະພູມເນາະ. ໃຫ້ໄດ້ມາເດີທຸກຄົນທຸກທ່ານ ໃນຊ່ວງເດືອນ 11 12 ເດືອນ 1 ເດືອນ 2 ເດືອນ 3 ພໍດີງາມ ອາກາດຈະເຢັນ ເໝາະແກ່ການມາສະແຫວງບຸນ ເໝາະແກ່ການມາປະຕິບັດທຳ ເໝາະແກ່ການມາສູດມົນພາວະນາ ປະພຶດປະຕິບັດທຳຢູ່ສັງເວຊະນີຍະສະຖານສີ່ ທັງສີ່ແຫ່ງ ບໍ່ວ່າຈະເປັນສະຖານທີ່ປະສູດ ສະຖານທີ່ຕັດສະຮູ້ ສະຖານທີ່ປະສູດຢູ່ທີ່ເນປານ ສວນລຸມພິນີ ສະຖານທີ່ຕັດສະຮູ້ຢູ່ທີ່ຄະຍາລັດພິຫານ ປະເທດອິນເດຍ ສະຖານທີ່ສະແດງທຳມະເທດສະໜາຢູ່ທີ່ພາລານະສີ ລັດອຸດຕະຣະປະເທດ ປະເທດອິນເດຍ ແລະກະສະຖານທີ່ດັບຂັນທະປະລິນິບພານຢູ່ທີ່ກຸສິນາລາເນາະ.